ການສັ່ງປຣິ້ນເອກະສານໂດຍໃຫ້ຫົວຂໍ້ເອກະສານຕິດມານຳທຸກໆໃບນະ, ທຸກໆໜ້າຂອງເອກະສານ ຢູ່ໃນ Microsoft Excel. ໃນໄລຍະຜ່ານມານີ້ ຂ້າພະເຈົ້າກໍເຄີຍເຮັດແບບວ່າເອກະສານມີ 10 ໜ້າ ກໍໄດ້ພິມຫົວຂໍ້ 10 ເທື່ອນະ. ສະນັ້ນມັນເປັນການເສຍເວລາ ແລ້ວກໍເຮັດໃຫ້ການແປງຂໍ້ມູນນີ້ມີຄວາມຫຍຸ້ງຍາກສັບສົນນະ. ສະນັ້ນໃນມື້ນີ້ນີ້ເຮົາຈະມາໃສ່ຄຳສັ່ງໂດຍທີ່ພິມເທື່ອດຽວ, ພິມຫົວຂໍ້ເອກະສານຕົວນີ້ເທື່ອດຽວ, ແຕ່ວ່າເວລາສັ່ງປຣິ້ນອອກມາໃຫ້ມີຫົວຂໍ້ຢູ່ທຸກໆໃບ ຢູ່ທຸກໆໜ້າເນາະ ໂດຍໃຊ້ຄຳສັ່ງ Page Layout ເນາະ. ເຫັນບໍ່ລະ? ຖ້າມາເຂົ້າທີ່ Page Layout ນະ, ປະຕິບັດນຳກັນ Page Layout ແລະ ໄປທີ່ຄຳສັ່ງ Print Title ຕົວນີ້ ແລ້ວມາຄລິກເອົາ Row to Repeat at Top ແລ້ວມາເລືອກເອົາຫົວຂໍ້ຂອງເຮົາ, ຫົວຂໍ້ຢູ່ຈຸດນີ້ນະ, ຄລິກເອົາ ເລືອກເອົາຫົວຂໍ້ ແລ້ວກະໂອເຄ. ເຮົາຈະສັງເກດເຫັນວ່າໃນກໍລະນີເຮົາສັ່ງປຣິ້ນ ຈະເຫັນເອກະສານຕິດມານຳ, ຂໍໂທດນະ, ຈະເຫັນຫົວຂໍ້ຕິດມານຳທຸກໆໃບ ທຸກໆໜ້ານະ, ມີ 10 ໜ້າ ແລ້ວກໍຈະມີຫົວຂໍ້ຢູ່ 10 ໜ້າເລີຍເນາະ, ໂດຍທີ່ຈະພິມເທື່ອດຽວເນາະ. ອັນນີ້ເປັນການປະຢັດເວລາ ແລ້ວກໍສະດວກໃນການຈັດແປງເອກະສານເນາະ. ສຳລັບການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍຖືວ່າໄດ້ສິ້ນສຸດລົງເນາະ. ຖ້າວ່າທ່ານໃດຍັງມີວິທີການອື່ນ ກໍຂໍເອົາມາແລກປ່ຽນນຳກັນເນາະ ເພື່ອເປັນບົດຮຽນໃນຄັ້ງໜ້າ. ຂໍຂອບໃຈ.